ສະບາຍດີ, ມື້ນີ້ເຮົາຈະມາແນະນຳເນາະ ກ່ຽວກັບແອັບພລິເຄຊັນຂອງ Gbox ເຊິ່ງ Gbox ເນາະ ເປັນສູນລວມຂອງບໍລິການຂອງ Google ທັງໝົດເລີຍ. ສຳລັບຜູ້ໃດທີ່ຕ້ອງການດາວໂຫຼດ ແລະ ຕິດຕັ້ງເນາະ, ດາວໂຫຼດງ່າຍ, ຟຣີ ແລະ ມີຄວາມປອດໄພສູງ ແລະ ສາມາດໃຊ້ງານແອັບພລິເຄຊັນຂອງ Google ໄດ້ເບິດເລີຍ. ໂຕນີ້ເປັນ QR Code ເນາະ ທີ່ເຮົາເອົາໄວ້ໃຫ້ສຳລັບຜູ້ໃດທີ່ບໍ່ສາມາດດາວໂຫຼດຢູ່ເວັບໄຊໄດ້ ຫຼື ດາວໂຫຼດບໍ່ເປັນເນາະ, ສາມາດສະແກນ ແລະ ດາວໂຫຼດໄດ້ເລີຍ. ຂັ້ນຕອນແລກເລີຍເນາະ, ເຮົາຕ້ອງປ່ຽນພາສາໃນຕົວເຄື່ອງໃຫ້ເປັນພາສາອັງກິດກ່ອນ ເພື່ອເວລາຕິດຕັ້ງແລ້ວຈະບໍ່ເປັນ Play Store ຂອງຈີນ. ໂຕນີ້ງ່າຍໆເລີຍເນາະ, ລູກຄ້າກໍມີພຽງແຕ່ລູກຄ້າເຂົ້າມາໃນກ້ອງຂອງໂທລະສັບລຸ້ນໃດກໍໄດ້ເນາະ. ໂຕນີ້ມັນຈະຖ່າຍຈາກໂທລະສັບຂອງ Huawei. ເຮົາກໍເຂົ້າມາໃນກ້ອງແລ້ວເຮົາເຂົ້າໄປທີ່ປຸ່ມກົດສະແກນເນາະ. ໂຕນີ້ຈະເປັນ QR ທີ່ເຮົາຈັດຕຽມໄວ້ແລ້ວເນາະ, ທີມງານເຮົາຈັດຕຽມໄວ້, ເຮົາມີແຕ່ເຂົ້າມາແລ້ວເຮົາສະແກນດາວໂຫຼດ ແລ້ວມັນຈະລິງໄປທີ່ເວັບໄຊການດາວໂຫຼດ, ເວັບໄຊການດາວໂຫຼດທັນທີເລີຍ. ເຮົາມີແຕ່ກົດດາວໂຫຼດ. ໂອເຄ, ແລ້ວເຮົາກໍຖ້າມັນຕິດຕັ້ງແລ້ວເນາະ. ຫຼັງຈາກທີ່ວ່າມັນເນາະ ຕິດຕັ້ງແລ້ວແລ້ວ, ເຮົາກໍມີແຕ່ລໍເນາະ, ລໍ install ກ່ອນ, ໂຫຼດມາແລ້ວ install ຕິດຕັ້ງຕາມຂັ້ນຕອນ. ໂອເຄເນາະ, ຫຼັງຈາກທີ່ເຮົາຕິດຕັ້ງແລ້ວແລ້ວ, ມັນຈະຂຶ້ນໜ້າຕ່າງຂອງແອັບພລິເຄຊັນຕ່າງໆຂອງບໍລິການ Google ບໍ່ວ່າຈະເປັນ Play Store ແລະ ແອັບຕ່າງໆ. ເຮົາສາມາດກົດດາວໂຫຼດໃນນີ້ໄດ້ເລີຍ, ແຕ່ວ່າໂຕນີ້ເຮົາຈະບໍ່ໄດ້ກົດດາວໂຫຼດເທື່ອ. ເຮົາຈະໄປລົງທະບຽນອີເມວກັນກ່ອນເນາະ ຫຼືວ່າລົງທະບຽນ Play Store ກ່ອນ. ໂຕນີ້ເຮົາຈະເປັນການລົງທະບຽນ Play Store. Sign in ໄປເລີຍເນາະ. ຫຼັງຈາກທີ່ເຮົາ sign in ແລ້ວ ມັນຈະຂຶ້ນມາໜ້າຕ່າງທີ່ໃຫ້ເຮົາເພີ່ມອີເມວເຂົ້າໄປ. ໂຕນີ້ແມ່ນອີເມວຂອງເຮົາທີ່ເຮົາຕັ້ງໄວ້ແລ້ວ, ແຕ່ສຳລັບຜູ້ໃດທີ່ວ່າຢາກຕິດຕັ້ງໃໝ່ ກໍສາມາດຕິດຕັ້ງຢູ່ໃນນີ້ໄດ້ເລີຍ ຫຼືວ່າຜູ້ໃດມີອີເມວເກົ່າ ແອັກເຄົາເກົ່າຢູ່ແລ້ວ ກໍກົດໃສ່ໄດ້ເລີຍເນາະ. ຫຼັງຈາກທີ່ໃສ່ອີເມວແລ້ວ ກໍຕາມດ້ວຍພາສເວີດເນາະ ຫຼືວ່າລະຫັດຜ່ານນັ້ນເອງ. ນີ້ເປັນລະຫັດຜ່ານທີ່ເຮົາຕຽມໄວ້ແລ້ວເນາະ. ກົດຍອມຮັບໄປເລີຍ. ຫຼັງຈາກທີ່ເຮົາລົງທະບຽນຂອງອີເມວໄດ້ແລ້ວ ກໍມັນຈະເຂົ້າມາໜ້າຂອງ Play Store ແບບນີ້ເລີຍ ແບບປົກກະຕິທົ່ວໄປ, ແລ້ວສາມາດກົດດາວໂຫຼດແອັບພລິເຄຊັນຕ່າງໆໄດ້ເລີຍ. ຖ້າມັນຍັງບໍ່ຂຶ້ນມາເທິງໜ້າຈໍເນາະ, ໃຫ້ເຮົາຊັອດຄັດ Play Store ອອກໄປໜ້າຈໍໄດ້ແບບນີ້, ແລ້ວມັນຈະມີຂຶ້ນມາທາງໜ້າຈໍເນາະ. ແອັບພລິເຄຊັນທີ່ເຮົາທົດລອງກໍເປັນແອັບພລິເຄຊັນຍອດຮິດ ນັ້ນກໍຄື YouTube. ທົດລອງຕິດຕັ້ງເລີຍເນາະ. ບາງຄົນອາດຈະວ່າຫຼິ້ນ YouTube ໄດ້ບໍ່, ຫຼິ້ນ YouTube Studio ຕ່າງໆໄດ້ບໍ່? ໂຕນີ້ເຮົາຮັບປະກັນເລີຍວ່າຫຼິ້ນໄດ້ປົກກະຕິ. ດຽວເຮົາລອງຕິດຕັ້ງໃຫ້ລູກຄ້າເບິ່ງເລີຍ. ຄວາມໄວເນາະ ຂຶ້ນຢູ່ກັບເນັດຂອງແຕ່ລະຄົນ. ກົດຂຶ້ນມາກໍແອັດໄປເລີຍເນາະ. ອັນນີ້ເຮົາຈະເປີດເບິ່ງ. ໂຕນີ້ຈະເປັນໜ້າ YouTube ເນາະ ແລ້ວກະອີເມວທີ່ເຮົາໄດ້ລົງທະບຽນໄປກ່ອນໜ້ານີ້ນີ້ ຂຶ້ນມາທາງໜ້າຈໍຮຽບຮ້ອຍ. ເຮົາຈະທົດລອງແຕ່ລະແອັບ ແຕ່ລະແອັບໄປເນາະ ໃຫ້ລູກຄ້າໄດ້ເບິ່ງວ່າເຮົາສາມາດດາວໂຫຼດໄດ້ແອັບພລິເຄຊັນທຸກຢ່າງ. ໂຕນີ້ເປັນຂອງ LVB ເນາະ, ປົກກະຕິແຕ່ກ່ອນເຮົາບໍ່ສາມາດໂຫຼດໄດ້ ແຕ່ວ່າດຽວນີ້ເຮົາໂຫຼດໄດ້ແລ້ວ. ດຽວເຮົາລອງເບິ່ງກັນເລີຍ. ໂຕນີ້ເນາະ ໃຊ້ງານໄດ້ປົກກະຕິ. ໂຕນີ້ມັນປີ້ນຫົວ ເພາະວ່າເຮົາດາວໂຫຼດຢູ່ໃນ iPad ຂອງ Huawei ເນາະ. ແລ້ວກໍລົງບໍລິການຕ່າງໆຂອງ Google. ຕອນນີ້ເຮົາຈະໄປໄວໆເລີຍ ເພື່ອບໍ່ເປັນການເສຍເວລາ. ໂອເຄເນາະ ໄປເທື່ອລະແອັບເລີຍ. ຫຼັງຈາກທີ່ເຮົາດາວໂຫຼດແລ້ວເນາະ ແອັບພລິເຄຊັນທຸກຢ່າງຖືວ່າໃຊ້ງານໄດ້ປົກກະຕິ ແລະ ສາມາດດາວໂຫຼດຕິດຕັ້ງໄດ້ຂອງບໍລິການ Google ຕ່າງໆເນາະ. ສຳລັບຜູ້ໃດທີ່ວ່າຕ້ອງການຢາກໃຊ້ລຸ້ນ Huawei ປັດຈຸບັນນີ້ແມ່ນໃຊ້ບໍລິການຂອງ Google ໄດ້ແລ້ວ.